ເຮືອນຢູ່ປະມານນີ້. ເບິ່ງກ່ອນວ່າຈະໄດ້ ເສົານີ້ກະເຮົາຕັ້ງໄດ້ເຫິງເຕີບແລ້ວວ່າບຸນທະວີ ຈັກເດືອນກໍຕັ້ງ ກໍຍັງບໍ່ມີບັນຫາດອກ ຍັງບໍ່ໄດ້ວ່າຮອດປີ ປົກກະຕິຢູ່ ສົມບູນຢູ່ ຍັງສົມບູນເບິດຢູ່ ບໍ່ໄດ້ມີບັນຫາຫຍັງກໍໄດ້ ແມ່ນ ໃຊ້ໂຄງໄມ້ອາຈານເດ້ ກຳລັງ ໂຄງໄມ້ເນາະ. ອັນນີ້ລະເປັນແຊັກລົງ ອີກແຊັກໜຶ່ງ ເຈົ້າ ສະບາຍດີ ກະເທີບລົງອີກອັນໜຶ່ງ ເຈົ້າ ເຈົ້າ. ແຕ່ວ່າເພິ່ນກໍ່ຜິດໄປແລ້ວ ຫາກຢ່າມັນ ເພິ່ນກໍ່ ຜິດບໍ່ນີ້ນະ ກະຊິວ່າຜິດຫັ້ນແຫຼະ ເພາະວ່າເຮົາຊິເຮັດຫ້ອງນັ່ງຫຼິ້ນນັ້ນສອງຫ້ອງເດ້ ເອົາ ເຮົາກໍເອົາອອກເລີຍ. ອາຫານການກິນກະ ກໍ ຕາມມີຕາມເກີດ ມັນຫັກ ຄືເຫັນນີ້ແຫຼະ ເພິ່ນກໍຢູ່ຊີ້ແຫຼະນີ້ ສອງອ້າຍນ້ອງເພິ່ນ ກະເບິ່ງວ່າລາຄາຊິພໍວ່າພໍເຮັດໄດ້ເທົ່າໃດ. ກະເບິ່ງ ຄັນວ່າໜຶ່ງມາກໍ ພໍໄລ່ເບິ່ງ ໄລ່ເບິ່ງ. ມາແລ້ວພໍ່ເພິ່ນ ໂອ້ຍ ຜູ້ນ້ອງໂອກມາ ໂອ້ ຊິ່ງອີ່ຫຼີລົດກໍໄດ້ ລອດບໍ່ລອດແລ້ວ ຄວັນກຸບ ໄມ້ເສື້ອ ຄວັນກຸບຕວດ. ພໍຊື້ມືສອງເຂົາເຈົ້າບໍ່? ມືສາມ ມືສີ່ ມືສາມ ຈັ່ງເຂົາປ່ຽນເສື້ອໃໝ່ນີ້ເນາະ. ແມ່ນ ຈັກ 2 ລ້ານກໍດາວ ໄດ້ກັນເທື່ອລະໜ້ອຍ. ດາວເອົາບໍ່? ແມ່ນ ດາວໄປ ເພາະວ່າມັນຄັນນັ້ນກະມັນເກົ່າແຮງ ກະຂີ່ໄປກໍໄດ້ຢູ່ດອກ. ຈັກນາທີນີ້? ຈັງຫວະ ບໍ່ໄດ້ກຳນົດ. ກະບໍ່ໄດ້ເຫິງປານໃດ ລາວມາກໍໄດ້ ພີ່ນ້ອງເອີຍ. ລາວຂັບລົດມໍໄຊມາ ໄປ ດຽວພາພໍ່ເພິ່ນໄປເບິ່ງສະຖານທີ່ ອັນນັ້ນວ່າຊິແນວໃດ ພີ່ ບ່າວຫວຽດກໍມາເລີຍ ມາແຕ່ຊາຍແດນຫວຽດ ບໍ່ຈັກມາແຕ່ ໂອ້ຍ ຕົກໃຈເລີຍ. ເອົາ ບ່າວຫວຽດ ພາອອກມາເດ້ ເອົາມາແຕ່ຊາຍແດນຫວຽດພຸ້ນໃດ໋ ໝໍ່ໆພຸ້ນແຫຼະ. ອອກມາໃຫ້ມາທັນນ້ອງບຸນທະວີນີ້ ຄ່ຳກ່ອນ. ມາໄວເຕີບນີ້ ຈັກໂມງອອກມາແຕ່ພຸ້ນ? ບ່າຍໂມງ. ໂອ້ ໄວເຕີບຢູ່. ໂອ້ຍ ໃສ່ເອົາ ໃສ່ເອົາ. ໄປ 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 ໄປ. ໂອເຄ ໄປ ພາພໍ່ເພິ່ນໄປເບິ່ງ ໄປຫາ ໄປ. ເບິ່ງພໍ່ເຮົາຂໍໜີບໄມ້ນີ້ ຂໍໂທດເດ້. ນີ້ແຫຼະເຮືອນນີ້ກໍໄດ້ ອັນນີ້ເຮືອນນ້ອງເພິ່ນຢູ່. ເບິ່ງຢູ່ ເຫັນຢູ່ໃນຄລິບ. ໂດຍ ໂດຍ ລາວກໍເບິ່ງຄລິບຢູ່. ໂຕນີ້ລະແມ່ນເຮືອນທີ່ເຮົາຊິເຮັດໃຫ້ເພິ່ນ. ອໍ ນີ້ແຫຼະຂະໜາດເຮືອນກໍໄດ້ ເຮືອນຢູ່ປະມານນີ້. ເບິ່ງກ່ອນວ່າຈະໄດ້ ເສົານີ້ກໍເຮົາຕັ້ງໄດ້ເຫິງເຕີບແລ້ວວ່າບຸນທະວີ ຈັກເດືອນກໍຕັ້ງ ກໍຍັງບໍ່ມີບັນຫາດອກ ຍັງບໍ່ໄດ້ວ່າຮອດປີ ປົກກະຕິຢູ່ ສົມບູນຢູ່ ຍັງສົມບູນເບິດຢູ່ ບໍ່ໄດ້ມີບັນຫາຫຍັງ ຍັງງາມຢູ່. ໄມ້ນີ້ກໍເຮົາຫາກໍພາກັນຂົນແລ້ວມື້ຄືນນີ້ ນີ້ກໍໄດ້ ປົກໄວ້. ມັນກໍງາມຢູ່ໄມ້ກໍ. ໂອ້ ຊື້ໃນຮ້ານຄັກແນ່ເລີຍໄດ໋. ຄັກຢູ່. ພໍ່ເອົາດິນອອກກ່ອນກໍໄດ້ຫຳ ໃຫ້ພໍ່ເພິ່ນກວດເບິ່ງໄມ້ເບິ່ງນຳຕື່ມນຳກໍໄດ້. ໄມ້ 48 ນັ້ນ 65 ໂຕ ຊ່າງເພິ່ນອີກຄົນໜຶ່ງເພິ່ນຄຳນວນໃຫ້ ຄວາມຍາວ 4 ແມັດ 65 ໂຕ ເພິ່ນຄຳນວນມາ. ໄມ້ແປ້ນລົມມັນ 12 ບໍ່ຫຳ? 12 ໂຕ ແປ້ນລົມເຮົາ ຊິເອົາໄມ້ແປ້ນເຮັດເລີຍ. ສະບາຍດີອາຈານ. ສະບາຍດີ ສະບາຍດີ ສະບາຍດີ. ເຈົ້າ ສະບາຍດີ ເຈົ້າ. ເຈົ້າ ພີ່ນ້ອງເນາະ ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ອາຈານກໍມາພ້ອມກັນ ນັກຂ່າວເດ້ ຫາກກໍມາຮອດເມື່ອກີ້ນີ້ເລີຍ ພີ່ນ້ອງເອີຍເນາະ. ໃສ່ກໍເປັນຫຍັງ ສ່ຳນັ້ນກໍໄດ້ ແມ່ນ ໃສ່ໂຄງໄມ້ອາຈານເດ້. ໃສ່ໂຄງໄມ້ເນາະ. ເບິ່ງ ເຮົາຊິເບິ່ງລາຍລະອຽດໄມ້ກ່ອນ. ໄມ້ 5 ຄູນ 10 ຫັ້ນ 15 ໂຕ. ຄວາມຍາວ 5 ແມັດ ໄມ້ 48 ນັ້ນ 65 ໂຕ ໄມ້ໜ້າ 12 ຫັ້ນ 14 ໂຕ ຄວາມຍາວ 5 ແມັດ ເພິ່ນຈົດມາໃຫ້ ແລ້ວກໍໄມ້ແປ້ນລົມ 12 ແຜ່ນ ພໍບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງເນາະ. ຕົວນີ້ກໍໄດ້ ພໍບໍ່ພໍກໍເບິ່ງຕົວຈິງກ່ອນ. ມັນຫຼັງຄາອັນນັ້ນນະ ມັນໜີບກັນເດ້ ນີ້ ດູດກັນ ດູດກັນ ມັນດູດກັນເລີຍ. ຢ່າມັນ ພໍ່ວ່າຫຍັງເກາະ? ວ່ານັ້ນນະ ເປັນປະເພດຫຼັງຄາຊົງໂມເດີນ ຫຼືຊົງເຮືອນ? ຊົງເຮືອນສາວແຕວເລີຍ ເພາະໂມເດີນເລີຍຄືກັນເລີຍ. ແມ່ນ ແມ່ນ ໂມເດີນຄືກັນເລີຍ. ຊົງຄືກັນຫັ້ນແຫຼະ ເພາະອັນນີ້ແຫຼະ ໝ່ອງທາງໜ້ານັ້ນຊິເຮັດເປັນແຊັກຫ້ອງໜຶ່ງ ທາງໜ້າ ເຫຼືອໄວ້ສອງຫ້ອງນະ. ເພດຫຼັງຄານີ້ ເອົາຕາຄານີ້ໄປນີ້ເນາະ. ແມ່ນແຫຼະ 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 ໄປພີ້ ອັນນີ້ແຫຼະເປັນແຊັກລົງ ອີກແຊັກໜຶ່ງ. ເຈົ້າ ສະບາຍດີ. ກະເທີບລົງອີກອັນໜຶ່ງ. ເຈົ້າ ເຈົ້າ. ແຕ່ວ່າເພິ່ນກໍ່ຜິດໄປແລ້ວ ຫາກຢ່າມັນ. ເພິ່ນກໍ່ ຜິດບໍ່ນີ້ນະ? ກະຊິວ່າຜິດຫັ້ນແຫຼະ ເພາະວ່າເຮົາຊິເຮັດຫ້ອງນັ່ງຫຼິ້ນນັ້ນສອງຫ້ອງເດ້. ເອົາ ເຮົາກໍເອົາອອກເດ້ ເອົາອອກບໍ່ໄດ້ບໍ່ ບ່າວລີ? ເອົາອອກກໍໄດ້ ຫຼືວ່າຊິກໍ່ເປັນອີກຫ້ອງໜຶ່ງກໍໄດ້ ແລ້ວຈົ່ງໝ່ອງນັ່ງຫຼິ້ນຫ້ອງດຽວ ຫ້ອງນ້ອຍໆນີ້ກໍໄດ້ຄືກັນ. ກໍ່ຫ້ອງນອນເລີຍຕິ? ເປັນກໍ່ຫ້ອງທາງເຂົ້ານີ້ ແຕ່ວ່າມັນຊິບໍ່ມີໝ່ອງຫຼິ້ນບັດ. ມັນກໍບໍ່ຄັກເດ້ ມັນຊິບໍ່ໂລ່ງເດ້ ມັນຊິເປັນເດ້. ກະຈັ່ງວ່າກັນດອກ ເອົາໂຕຫຼັງຄາກ່ອນ ເອົາຫຼັງຄາ ໂຕຫຼັງຄາກ່ອນ. ເຈົ້າ ເຈົ້າ ສະບາຍດີຄືກັນ. ໂດຍ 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 ສະບາຍດີນ້ອງບຸນທະວີ ມາຖ່າຍນຳກັນພ້ອມກັນ ເປັນຫຍັງເອີຍ. ວ່າພໍ່ລາວຊິປະມວນຜົນເທົ່າໃດ? ກະບໍ່ໄດ້ໃຫຍ່ດອກ ເຮືອນກະສ່ຳຂະໜາດທີ່ເຮົາເຄີຍເຮັດມາຫັ້ນແຫຼະ 6 ຄູນ 9 ຂະໜາດເຮືອນ. ຍາວນີ້ 9 ເນາະ. ແມ່ນ ຍາວນີ້ 9 ກວ້າງນີ້ 6 ກວ້າງ 6 ແມັດ. ພໍແລ້ວ. ໂອ້ ເຂົ້າງາມນີ້ທາງຫຼັງເນາະ ເຂົ້ານ້ອງເພິ່ນເດີ. ເຂົ້າດຳຫຼືຢອດນີ້ຮະ? ເຂົ້າເພິ່ນຢອດບໍ່ບຸນທະວີ? ເຂົາຢອດ ເຂົ້າລຳນະ ເອີຍ ເຂົ້າບ້ານນະ ເຂົ້າບ້ານ ແຕ່ວ່າດູແລຫຍ້າໄດ້ດີເດ້. ດູແລ ກໍເລີຍ ນີ້ນີ້ນະ ງາມ ນ້ຳເດ້ ໝາກ ນ້ຳມັນຂັງໄດ້ເດ້ ຫຍ້າມັນບໍ່ຂຶ້ນ. ດຳໆເລີຍນີ້ເນາະ. ແມ່ນແຫຼະ ພໍ່ຄຳນວນເບິ່ງກ່ອນວ່າແນວໃດ. ພໍສ່ຳກັນ ດຳກັບຫວ່ານ ແມ່ນ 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 ຄືກັນເລີຍ ກໍຄິດວ່າດຳຕິ. ໂດຍ. ໂອ້ ສາຍຟ້າມາແລ້ວ ສາຍຟ້າບໍ່ເຈີນ້າບ່າວບໍ່ເນາະ? ເຈີຫັ້ນເດີ. ບາຍດີຫາມ. ອ່ອນເດ້ ໃສ່ແອວເຈົ້າຫັ້ນເດ້ ມ້ວນຂຶ້ນກ່ອນບໍ່ໄດ້ບໍ່ຮື? ມ້ວນເຂົ້າໄວ້ກ່ອນ. ເດັກແລັບເດ້ ໂຍກ ໂຍກ. ແມ່ນ ໄອ້ ໄຟຟ້ານະຊິຕໍ່ມາແຕ່ພຸ້ນເພາະ ແຕ່ວ່າຍັງບໍ່ໄດ້ໄປຂໍນຳເພິ່ນ. ແຕ່ວ່າຕົກລົງກັນໄດ້ແຫຼະ ຄັນຟັງເບິ່ງ ຄັນມື້ແລງ ຄັນວ່າພໍໄປແລ້ວ ເຮົາຊິພານ້ອງເພິ່ນໄປ ຕໍ່ມາແຕ່ເຮືອນຫຼັງນັ້ນ ໄດ້ຈັກແມັດ ກ້າວ່າໝູ່ ອາຈານ? ຫຼາຍເຕີບແລ້ວ ດັບ 100 ປາຍ ຕັດມາແຫຼະ 100 ປາຍ 100 ປາຍ. ປະມານ ມີໃນ 130 ຫຼື 40 ກໍໄດ້ຢູ່ ພໍດີ ຄັນວ່າຊິວັດປູໄກໂພດ. ເພິ່ນເອົາເຂົ້າແລ້ວບໍ່ ໄຟແລ້ວບໍ່ນີ້? ເຂົ້າແລ້ວ ຍັງບໍ່ໄປຂໍ. ເພິ່ນເອົາເຂົ້າແລ້ວບໍ່? ບໍ່ ເຮືອນຫຼັງນີ້ນີ້ມີແລ້ວແມ່ນບໍ່ໄຟ? ມີແລ້ວ ເຂົາສາມຊັ້ນ. ແຕ່ວ່າເພິ່ນກໍຕໍ່ມາແຕ່ວັດຄືກັນ. ຕໍ່ມາແຕ່ວັດຄືກັນ. ຫັ້ນ. ເອົາ ກໍຊິປານບໍ່ວ່າຫັ້ນແຫຼະ. ມີແຕ່ໄປຂໍຢູ່ທາງວັດ ແລ້ວກະເວົ້າໂລລວງເພິ່ນ ແລ້ວກະເຮົາກໍຕໍ່ເດີນມາພີ້ເລີຍ ເວົ້າແຈ້ງທາງພຸ້ນກ່ອນ. ແຈ້ງທາງວັດພຸ້ນແຫຼະເນາະ. ແຈ້ງທາງວັດ ແລ້ວກະມານີ້ ແລ້ວກະເຮືອນຫຼັງນັ້ນມີຄົນຢູ່ບໍ່ ແລ້ວຈັ່ງເວົ້າກັບເພິ່ນ ແລ້ວຂໍຕໍ່ນຳເພິ່ນ ອີກເທື່ອໜຶ່ງຕິ. ມັນສອງຈັງຫວະ. ເພິ່ນຕໍ່ມາແຕ່ວັດບໍ່ໄຟ? ອ້າຍກໍບໍ່ໄດ້ຊ່າງຖາມ ນຶກວ່າໄຟເພິ່ນເອງ. ເພາະຂ້ອຍແນມຈັ່ງບໍ່ມີໝ່ອງອັນສາຍໄຟລົງ ມີແຕ່ໝ່ອງວັດຢ່າງດຽວເລີຍ. ເຮົາຕ້ອງໄປເວົ້າສອງໝ່ອງຊະອັນນີ້. ໄປເວົ້ານຳວັດອີກເທື່ອໜຶ່ງ ມາເວົ້ານຳເຈົ້າຂອງເຮືອນນັ້ນອີກເທື່ອໜຶ່ງ. ຕ້ອງ ຫຼືວ່າຄັນສາຍໄຟເຮົາພຽງພໍ ຂໍວັດຢ່າງດຽວ ແລ້ວກໍຍາວ ມັນຊິຍາວໂພດອີກ. ໂອ້ ຍາວແລ້ວ ລະດັບ ຍາວເກີນໂພດ 200 300 ສອງສາມກໍ ມັນໃກ້ກວ່າ. ແມ່ນ ຈັ່ງນັ້ນເນາະ ໄດ້ດອກ ບໍ່ຍາກດອກ. ໄປ ພໍ່ໄປນັ່ງຢູ່ຮົ່ມກ່ອນກໍໄດ້. ກະໄດ້ລະບໍ່? ໄດ້ແລ້ວ. ຢ່າວ່າມັນຮ້ອນແດດຫັ້ນດອກ. ໂອ້ ບໍ່ເປັນຫຍັງ. ພາກັນໄປຫານັ່ງຢູ່ຮົ່ມກ່ອນ. ເຈົ້າ. ອັນນີ້ກໍດິນບລັອກດິນຫຍັງນີ້ກໍ ເປັນຕົ້ນຄໍແລ້ວບັດ ມີແລ້ວຈຳນວນໜຶ່ງ. ແລ້ວບລັອກຢູ່ພຸ້ນກໍມີ. ເຮົາຈັ່ງຄຸຍກັນອີກຂັ້ນຕອນຕອນກໍ່ອັນ ມັນມີບລັອກຫຼາຍເຕີບແລ້ວເດ້ ບລັອກກໍມີສອງກອງ. ໄປໆ ນັ່ງຄຸຍກັນ. ໂອ້ ບ້ານຜັກບົ້ງພ້ອມນະເນາະ. ເພາະມັນແດດພີ່ນ້ອງເອີຍ. ເພິ່ນເດີ ລະວັງເດ້ ນ້ຳກົດນ້ຳຄັນໄດ້ຢູ່ນີ້. ຄືວ່າເຫັນນ້ອງນິວກໍມາແລ້ວບໍ່? ເມືອແລ້ວ ເມືອກ່ອນແລ້ວ. ເອົາ ຂ້ອຍຄືເຫັນແລ່ນຂຶ້ນໄປພະລານພຸ້ນ. ຮະ. ບໍ່ແມ່ນລົດລາວຕິ ອັນລົດວີໂກ້ຫັ້ນ. ແມ່ນລະ ແມ່ນລະ ແຕ່ເດັກນ້ອຍບໍ່ໄດ້ເບິ່ງຊະ. ເຫັນພໍ້ກັນຢູ່ພຸ້ນ. ນັ່ງລົງພີ້ ເພາະຂໍອະນຸຍາດ. ເຈົ້າ ເຈົ້າ. ໝ່ອງນັ່ງກໍຮອດບໍ່ມີ. ນັ່ງໄປນີ້. ມີຕຽງເນາະ ຈັກອັນໜຶ່ງເນາະ. ເອົາ ຕຽງກໍມີອັນດຽວ ວ່າມີໂອກາດຊິໄປລົງສະຫວັນ ຈະໄປຫາມັນ. ກໍນັ່ງ ນັ່ງ ເປັນຫຍັງ ລະເມີດມັນແຫ້ງເຈົ້າ. ດຽວຊິຕັ້ງກ້ອງໄວ້. ຈະຕັ້ງບໍ່? ຊິເຂົ້າໄປນັ່ງພໍລະ. ເປັນຫຍັງ? ໂອ້ ລາວເອົາຕັ້ງມາໃຫ້. ຂອບໃຈ ຂອບໃຈ. ເອົາຕັ້ງ ໄປ ເຂົ້າມາເລີຍ. ໄປ ຍັບໄປອີກ ຍັບໄປອີກ. ຍັບເຂົ້າໃກ້ໆກັນ. ເອີ ຄືບັງແທ້ວ່າຄັບ. ບັງ ນັ່ງທາງນີ້ກໍໄດ້. ເອົາ ເຫັນບໍ່? ຂໍອະນຸຍາດເດີພີ່ນ້ອງເດີ. ໂຕ ເປື້ອນຫາກະແຫ້ງແດ່ໄດ໋ນີ້ກໍໄດ້. ໂອ້ ຝົນ ລົມ. ຝົນຕົກຢູ່ບໍ່ທາງນີ້? ຕົກຄືກັນ. ວານນີ້ ວານນີ້ຕົກບໍ່? ວານນີ້ບໍ່ໄດ້ຕົກຕິ? ບໍ່ ທາງແຫ້ງເດ້. ນີ້ແຫຼະ ພໍສະພາບໝ່ອງເຮັດວຽກເຮັດງານກໍໄດ້ ເຈົ້າ ແລ້ວກໍສະພາບການເປັນຢູ່ກໍ ຄັນວ່າພໍ່ຊິມານອນກໍຕ້ອງໄດ້ມາປຸກແຄມນອນໃໝ່. ຄັນວ່າພໍ່ຊິທ່ຽວກໍ ພໍ່ກໍກະເບິ່ງວ່າພໍ່ໄປໄດ້ມາໄດ້ບໍ່ ຊ່ຳນີ້ ໄກເຕີບຢູ່ບໍ່? ໄກເຕີບ ໄກເຕີບຢູ່. ແຕ່ວ່າເບິ່ງຕົວຈິງກ່ອນ. ເພາະວ່າໜຶ່ງມາກະໄລຍະນີ້ກະຄືວ່າຫັ້ນແຫຼະ ເລື່ອງເຮັດນີ້ກະຊິບໍ່ດົນເນາະ. ຄັນມີຕຽງອັນໜຶ່ງກະມີເຕັນໃສ່ແລ້ວກະແລ້ວ ເພາະວ່າມີເຕັນເດ້. ຂ້ອຍກໍມີເຕັນ ຂ້ອຍບໍ່ຈຳເປັນໄປຊິເນາະ ມີຕຽງ ຫຼືວ່າ ມີຕຽງອັນໜຶ່ງ. ຫຼືວ່ານອນ ແຕ່ວ່າຄັນວ່າ ຄັນມາກໍນອນຢູ່ໃນດິນ ກໍເພາະວ່າມີອັນແບບມີມຸ້ງເດ້ ມຸ້ງກໍໄດ້ດອກນອນນະ. ແຕ່ວ່າບັນຫາແຕ່ຜູ້ຊິຊ່ວຍມາກໍປະມານສອງຄົນ ເພາະວ່າຫາກົບໄມ້ກົບຕອກ ແຕ່ມື້ດຶງຂຶ້ນກໍ ສາມກໍພໍບໍ່ ຫຼືວ່າສອງຄົນກໍພໍ? ບາງເທື່ອກໍສອງຄົນ ບາງເທື່ອກໍສາມ. ກໍແລ້ວແຕ່ພໍ່ດອກ ພໍ່ຊິເອົາມາຈັກຄົນກໍແລ້ວແຕ່ຕົວນະ ບໍ່ເປັນຫຍັງ. ເພາະວ່າຢູ່ໃນນີ້ກໍຄືດອກ ຄືວ່າທ່ຽວໄປທ່ຽວມາກໍເບິ່ງເຂົາຊິມານຳເຮົາໄດ້ບໍ່ຫັ້ນນະ ຄືວ່າຢ້ານຕິມັນໄກ ກໍໄປຄຸຍກັນອີກເທື່ອໜຶ່ງ. ຄຸຍເຂົາ ເຮົາຊິລົມກໍຊ່າງຫັ້ນມີຢູ່ແລ້ວຫັ້ນນະ. ລາງເທື່ອວ່າມັນມີຍາດຕິພີ່ນ້ອງ ຊ່າງມັນວ່າງຢູ່ໃກ້ໆ ກໍໃຫ້ມາຊ່ວຍຫັ້ນນະ. ເຂົາກໍ ສຸດແລ້ວແຕ່ພໍ່ດອກ ກໍພໍ່ກະເບິ່ງວ່າໃຜພໍມີຝີມືດີແດ່ ພໍມາເຮັດຊ່ອຍເຮົາວຽກໄດ້ນີ້ ພໍ່ໜ້າຊິຈັກເອງຢູ່ດອກຕົວນັ້ນ. ແມ່ນ ຕົວນັ້ນແຫຼະ. ແລ້ວກໍປະມານ 30 ນາທີໄປ. ແມ່ນ ການເດີນທາງລົດຈັກລາວນີ້ ຄັນໄວລຸ້ນເຮົາຂີ່ກໍອາດຈະບໍ່ຮອດ. ເພາະວ່າ ເອົາ ຈາກນີ້ລົງໄປບ້ານສາວແຕວເດ້ ອາຈານ. ແມ່ນ ມັນກະ ຄັນບໍ່ລີກະຈະຮອດຢູ່ 30 ນາທີ ກະພໍໄປພໍມາເນາະ. ແມ່ນ ຄັນວ່າ ຕີໃສ່ 30 ກໍໄດ້. ກະພໍລາວຊິທ່ຽວກະເຈົ້າກະຕີຄ່ານ້ຳມັນຈະມາເບິ່ງ ກະໄດ້ຢູ່ ຄັນທ່ຽວກະ ແຕ່ເອົາທີ່ຄວາມສະບາຍໃຈລາວນະ. ເຈົ້າ ການເປັນຢູ່ກໍຄືເຫັນນີ້ແຫຼະ ຄັນວ່າຊິນອນນຳນ້ອງໆ ມັນກໍ ຄືລຳບາກ ມັນຮອດບໍ່ມີ ປົກກະຕິເພິ່ນ. ເຈົ້າ ແມ່ນ ເຈົ້າ ກໍຊິໄດ້ທ່ຽວຄືເກົ່າຫັ້ນແຫຼະ. ຄັນວ່າພໍທ່ຽວກໍໄດ້ ຄັນວ່າ ບາງເທື່ອກໍທ່ຽວຫັ້ນແຫຼະ. ຄັນວ່າພໍຊິນອນກໍ ເຮົາກໍຊິໄປຫາເບິ່ງໂຕະເບິ່ງຕຽງມາໃຫ້ຕື່ມອີກ ເບິ່ງກ່ອນ ກໍຈັ່ງວ່າກັນ. ຫາຊື້ແຜ່ນຕັງແຜ່ນຫຍັງມາຄຸມນຳກັນອີກຫັ້ນນະ. ແລ້ວກໍອາຫານການກິນ ແມ່ນ ກໍຕາມມີຕາມເກີດນັ້ນແຫຼະ. ມັນຫັກ ຄືເຫັນນີ້ແຫຼະ ເພິ່ນກໍຢູ່ຊີ້ແຫຼະນີ້ ສອງອ້າຍນ້ອງເພິ່ນ. ຄືຊຸມເຮົາມາແຕ່ພຸ້ນກໍຖືມາ. ແມ່ນ ມີຄຳວ່ານັ້ນກໍພໍໜຶ້ງເຂົ້າແລ້ວ ແລ້ວກໍຖືພາຍມານະ. ແມ່ນ ແຕ່ເຮົາມາເຮົາກໍຊິຊື້ມາຄືເກົ່າຫັ້ນແຫຼະ ແນວຢາກແນວກິນກໍຊື້ມາຕ້ອນກັນຢູ່ດອກ ຄືເກົ່າຫັ້ນແຫຼະ ຄືເຄີຍເຫັນນັ້ນແຫຼະ. ຄືວ່າຄຳນວນເບິ່ງໂຕລົງມືເຮັດນີ້ແຫຼະ ວ່າດຳເນີນຊິລົງເບິ່ງວ່າມື້ໃດ ຄັນວ່າໄດ້ຟືນໄດ້ໄຟ ເຈົ້າຍັງຊິລົມ ແລ້ວໂທປະສານກັນ ຊິຄ່ອຍມາເບິ່ງ ມື້ໃດຕົກລົງ ແລ້ວກໍຊິເອົາສາຍຟືນສາຍໄຟ ເອົາເຄື່ອງມືມາ ແລ້ວກໍກົບໄມ້ກົບຕອກ ເຄື່ອງມືປະໄວ້ນຳເພິ່ນນີ້ແລ້ວ. ໂດຍ ໂດຍ ບໍ່ໄດ້ຢູ່ຫັ້ນນະ. ໄດ້ຢູ່ ໄດ້ຢູ່ດອກ. ສ່ວນຫຼາຍມີແຕ່ກົບກັບຈັກຕັດຫັ້ນ. ແມ່ນ ແມ່ນ ແມ່ນ. ເຮົາຍັງຍົກຫຼັງຄາ ກົບໄມ້ກໍເພາະວ່າມັນກໍບໍ່ໄດ້ຫຼາຍ ຊິກົບແຕ່ແປ້ນຫັ້ນ ແປ້ນນີ້ຊິເອົາແປ້ນປັ້ນລົມໃສ່ເລີຍ. ແມ່ນ ກົບແລ້ວທາສີ ຫຼືວ່າແບບໃດ ຫຼືວ່າເອົາຕົວນັ້ນກວບ ກໍຍັງໄດ້ທາຄືເກົ່າ. ກໍຕ້ອງໄດ້ທາສີຫັ້ນແຫຼະເນາະ. ເຮືອນນ້ອງພອນກໍຍັງໄດ້ທາສີເດ້ ທາສີຫັ້ນແຫຼະ. ທາສີເອົາ ຊື້ສີມາປ໋ອງໜຶ່ງ. ຢ້ານວ່າຈະກວບຂ້າງປັ້ນລົມ ຫຼືວ່າບໍ່ໄດ້ກວບ ກໍອີງຕາມຊຸມເຈົ້າ. ທາສີຫັ້ນແຫຼະ ທາສີ ສີນ້ຳມັນເອົາ. ໂດຍ ພໍດີງາມ ຈັກປ໋ອງໜຶ່ງກໍໜ້າຊິພໍຢູ່ລະ. ແມ່ນ ທາແຕ່ທາງໜ້າມັນຊື່ໆເດ້. ແມ່ນ ທາແຕ່ທາງນອກຊື່ໆ. ທາກັນເວລາຝົນຕົກ. ກັນ ເນາະ. ແມ່ນ ແມ່ນ ແມ່ນ. ມັນອັນນັ້ນ ແຕ່ມັນດອກໄວ. ກະ ກະຄືເວົ້າຫັ້ນແຫຼະ. ແມ່ນ. ກະພໍກະເບິ່ງວ່າລາຄາຊິພໍວ່າພໍເຮັດໄດ້ເທົ່າໃດ. ກະເບິ່ງ ຄັນວ່າໜຶ່ງມາກະ ພໍໄລ່ເບິ່ງ. ໄລ່ເບິ່ງ. ຄັນວ່າໝົ້ງໝື່ນກະໝື່ນປາຍໆນະ. ພໍເວົ້າໂລດ ເວົ້າໄດ້ຢູ່ບໍ່ຕອນນີ້? ໄດ້ຢູ່. ຄັນບໍ່ພໍເວົ້າໄດ້ກະເວົ້າເລີຍໂລດວ່າປາຍເທົ່າໃດ ໝື່ນເທົ່າໃດ. ຄັນວ່າໄດ້ກະຢາກໄດ້ 16 ວ່າ ຄັນວ່າບໍ່ໄດ້ນະ ຄັນວ່າບໍ່ໄດ້ກະຫຼຸດລົງມາກະເວົ້າກັນນະ. ຢາກໄດ້ 16,000 ເນາະ. ແມ່ນ. 16,000 ບາດ. ກະເພື່ອໄປເພື່ອມາ ຄວາມສະດວກກິນຢູ່ຫັ້ນແຫຼະ ຄືນ້ອງກັບເພິ່ນກະ ລາງເທື່ອເຮົາຊື້ເຂົ້າຊື້ນ້ຳ. ແມ່ນ ຄັນ ຄືພໍ່ນີ້ຄື ເວົ້າ ຄັນວ່າເວົ້າໂຕເຂົ້າໂຕນ້ຳເດກະເຮົາເວົ້າກັນແບບອັນນີ້ກະ ສະບາຍ. ມີແຕ່ພໍ່ ຄັນວ່າພໍ່ໄດ້ທ່ຽວກັບພໍ່ໜຶ້ງແລ້ວກໍພໍ່ພາຍມາຫັ້ນນະ. ພາຍມາ ມາກິນຢູ່ພີ້. ຄັນວ່າຊິອາໄສນຳນ້ອງເພິ່ນກະ ມັນກໍຄືເຮົາຮູ້ຫັ້ນແຫຼະ. ນີ້ເພິ່ນກຸ້ມປາກເພິ່ນເອງກໍດີແລ້ວຫັ້ນນະ ເອົາແນວນັ້ນຊະ. ແຕ່ແນວຢູ່ແນວກິນກະ ເຮົາມາກໍຄືເຮົາເວົ້າຫັ້ນແຫຼະ ຊື້ມາຝາກກັນ. ຕະຫຼາດພຸ້ນແຫຼະ. ແຕ່ວ່າບາງມື້ເຮົາອາດຈະຄາວຽກ ເຮົາອາດຈະບໍ່ໄດ້ມາ ກໍອາດຈະໂທຖາມປະສານກັນວ່າ ນັ້ນນັ້ນນີ້ຫັ້ນນະ. ບາງມື້ເຮົາມາ ບາງມື້ເຮົາມາກະ ແຕ່ວ່າຊ່ວງນີ້ກໍມາຕະຫຼອດຢູ່ດອກ ແຕ່ວ່າເວົ້າພື້ນວ່າຖ້າເຮົາມີວຽກທາງອື່ນເຮົາກໍໄປຫັ້ນນະ ກໍໂທປະສານກັນ. ຊິຊື້ມາໄວ້ຢູ່ ມາມ່າປາກະປ໋ອງກໍໄດ້ ນຳນ້ອງເພິ່ນກໍມີຫຼາຍຢູ່. ພໍຢູ່ດອກ. ພໍໄດ້ຈ້ຳ ເປັນຫຍັງດອກ ກິນ. ເຈົ້າວ່າແນວໃດຊະ ລາວເວົ້າວ່າ 16,000 16,000 ບາດ. ຂ້ອຍບໍ່? ລາວເວົ້າສ່ຳນີ້. ຖາມຂ້ອຍບໍ່? ເອົາ ເພາະວ່າມີລິງກັນເດ້ ມີຄ່າຊ່າງນຳ ມີນຳເບົາລີວ່າຍາວ ກໍມາເວົ້ານຳກັນ. ຕິດຕໍ່ພໍ່ລາວລົງອີກບໍ່ ຫຼືວ່າແນວໃດກໍຈັ່ງວ່າກັນ. ວ່າກັນ. ແມ່ນ. ມັນບໍ່ໄດ້ຍາກເລີຍ. ລາວເວົ້າ ເວົ້າງ່າຍໆດອກ ລາວເວົ້າບໍ່ໄດ້ຍາກ. ເພິ່ນມາພາຄວນເນາະ. ສຳລັບໂຕບໍ່ຍາວວ່າ ປະມານນີ້ແຫຼະພີ່ນ້ອງເອີຍເນາະ ລາວກະການໄປມາລາວພີ່ນ້ອງເອີຍ. 16,000 ບາດ ເວົ້າງ່າຍໆເລີຍ ລາວກໍ ບໍ່ຍາວກໍວ່າໂອເຄຢູ່ເນາະ. ພໍໄປພໍມາຢູ່ ຫຼືວ່າໝູ່ຄູ່ຊິຂໍລົດລາວອີກບໍ່ກະວ່າກັນ. ກະສ່ວນໂຕອາລີກະບໍ່ຢາກກົດກັນຫຼາຍຫັ້ນນະ ມີແຕ່ພໍວ່າ 16,000 ກັບ 16,000 ແຕ່ວ່າກະເລື່ອງອາຫານການກິນກໍຄືເຮົາເວົ້າຫັ້ນແຫຼະ ແມ່ນ ພໍມີກໍພໍຖືມາ. ກະເຮົາບໍ່ຢາກໃຫ້ລູກລຳບາກ ຄັນຊິເວົ້າກໍດີ. ແມ່ນ ເຮົາ ເວົ້າງ່າຍກໍບາງມື້ເຮົາມາອາດຈະມີ. ແມ່ນ ແມ່ນ. ຫຼືວ່າບາງມື້ເຮົາມາອາດຈະບໍ່ມີກໍມີ. ແມ່ນ. ເຮົາກໍບໍ່ຢາກກົດກັນຫັ້ນນະ. ເຮົາຕ້ອງຕຽມໄວ້ຢູ່ຫັ້ນແລ້ວ ເພາະວ່າເຮົາມາເຮັດ ເຮົາກະ ໂດຍ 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 ເວົ້າ ແລ້ວຊິອາໄສຢູ່ນັ້ນນີ້ກະ ເພິ່ນກໍຊິມີຫຍັງແຕ່ໂຕ ເພິ່ນກໍຍັງ ແມ່ນ ແມ່ນ ຄືເຫັນຫັ້ນແຫຼະ. ເທົ່ານັ້ນແຫຼະ. ພໍ່ແມ່ກໍບໍ່ຢູ່ຫັ້ນນະ. ແມ່ນ. ກໍມີແຕ່ພໍວ່າ 16,000 ກໍ 16,000 ກໍໄດ້ຢູ່. ເຈົ້າ. ເອົາໃຫ້ໄດ້ຢູ່ ຄັນສ່ຳນັ້ນ ແລ້ວກໍຈັ່ງວ່າກັນ ພໍ່ວ່າງມື້ໃດ ພ້ອມມາເຮັດມື້ໃດ. ແມ່ນ. ກໍເຮົາ ມີແຕ່ເມື່ອມື້ແລງນີ້ມີແຕ່ຄົ້ນຄວ້າວ່າ ເຈົ້າໂທຫາຊ່າງ. ໂທຫາຊ່າງວ່າຈັກຄົນຊິຂຶ້ນມານຳຂ້ອຍ. ເຈົ້າ. ບັດນີ້ແຫຼະມີແຕ່ໃຫ້ເຂົາມາກົບໄປ້ແລ້ວລຽບຮ້ອຍ ແລ້ວປັ້ນລົມແລ້ວທາສີໄວ້. ໂດຍ. ແລ້ວພໍແຕ່ວ່າໂຕນັ້ນໂຕນີ້ຂຶ້ນໂຄງ ແລ້ວກໍຈັ່ງແທກແຜ່ນແທກຫຍັງມາມຸງ ແຕ່ວ່າຊິບໍ່ດົນດອກ ເບິ່ງກໍ ເພາະວ່າຍັງ ກໍບໍ່ເຫິງປານໃດດອກ ຄັນວ່າມີແຕ່ຄົນເປັນງານຫັ້ນນະ. ແມ່ນ. ມີແຕ່ຜູ້ໃຫຍ່ເຮັດນຳກັນ ຈືດຈ້າ ຈືດຈ້າ ມັນບໍ່ເຫິງດອກ ເຮັດຫຼັງຄາຊີ້ນະ ເຮັດຄາວດຽວ. ກໍບໍ່ວ່າດອກຄາວດຽວເນາະ ກໍຫຼາຍມື້ເຕີບຢູ່. ຫຼາຍມື້ຢູ່. ຢ່າງໜ້ອຍໆກໍອາທິດໜຶ່ງບໍ່ຫຼຸດແຫຼະ. ບໍ່ລີເບິ່ງ ຢ່າງໜ້ອຍໆ ອາທິດໜຶ່ງ ອາທິດໜຶ່ງ. ກົບໄມ້ກົບຕອກ. ແມ່ນ ແມ່ນ ເພື່ອເຮັດຫ້າງເຮັດຫຍັງຂຶ້ນອີກເດ້. ແມ່ນ. ອັນນັ້ນອີກ ໄດ້ຢູ່. ເພາະໄດ້ຫາມຫົວໜ້າ ຜູ້ເຈົ້າຂອງເຮືອນ ລອງຕໍ່ເບິ່ງດູ. ບໍ່ໄດ້ວ່າຕໍ່ ຊ່າງເພິ່ນຊິເອົານຳ 16,000 ບາດ. ໂອເຄ ພໍຈ້າງຢູ່ບໍ່? ໂດຍ ຈັກຫຍັງນະ ເພິ່ນກໍບໍ່ນີ້ດອກ ແລ້ວແຕ່ຊຸມເຮົາ ນ້ອງເພິ່ນບໍ່ຍາກດອກ. ເຮົາ ແມ່ນແລ້ວແຕ່ເຮົາຊິເຮັດໃຫ້ແນວໃດກໍໄດ້ ເພິ່ນວ່າ. ກໍໂອເຄຢູ່ ບໍ່ ສ່ວນໂຕບໍ່ລີ ຫຼືວ່າພີ່ນ້ອງມີຄວາມຄິດຄວາມເຫັນແນວໃດກໍສົ່ງມາບອກກັນເນາະ. ສຳລັບພໍ່ຊ່າງລາວນີ້ ລາວກໍເວົ້າມາຊ່ຳນີ້ ຄັນຊິຕໍ່ລາວອີກກໍໄດ້ຢູ່ໃດ໋ ແຕ່ບໍ່ລີກໍບໍ່ຢາກກົດລາວຫຼາຍ ເພາະວ່າເພື່ອຄ່າໄປຄ່າມາ ຄ່ານ້ຳມຶກນ້ຳມັນຫັ້ນແຫຼະ. ເພາະວ່າມັນກໍຄ່ອນຂ້າງຊິໄກຢູ່ເດ້ເນາະ. ແມ່ນ ກໍເຫັນໃຈລາວຢູ່. ພໍຟັງນະພີ່ນ້ອງ ຢູ່ລາວໆນີ້ແຫຼະເນາະ ກໍຕ່າງນີ້ແຫຼະ ຕ່າງຫາຕ່າງຊ່ອຍກັນຫັ້ນແຫຼະ ພໍ່ລາວກໍຄືຊິຮູ້ດີຢູ່ດອກ ວ່າເຮົາກໍເຮັດຊ່ອຍເຫຼືອເດ້ ບໍ່ໄດ້ອີ່ຫຍັງມາກມາຍນະ ເພາະວ່າພໍ່ລາວນີ້ກໍການເປັນຢູ່ລາວກໍມີແຕ່ໄຟໂຊລາເຊວກໍບໍ່ໄດ້ມີ ຖຽງລາວກໍຊິໃຫຍ່ກວ່ານີ້ໜ້ອຍໜຶ່ງ ຊິສູງຊ່ຳກັນນີ້ແຫຼະ ຄ່ຳໆກໍຍັງໄຟ ແຕ່ວ່າມັນສູງຊື່ ແຕ່ວ່າເປັນຊົງມະນຸດ ໝ່ອງຢູ່ລາວນັ້ນ ຕອນນີ້ເປັນຈັ່ງໃດ ໄດ້ລູກແລ້ວບໍ່? ບໍ່ ບໍ່ໄດ້ແຫຼະ ຄືຊິບໍ່ໄດ້ແລ້ວກັບຜູ້ນີ້ເນາະ. ເຮົາກໍໜຶ່ງມາກໍສຸຂະພາບອີກ ສອງມາກໍເຮົາ ຄອບຄົວເຂົາກໍບໍ່ພ້ອມ ເພາະວ່າເຂົາກໍບໍ່ແຂງແຮງເດ້ ຄັນເຮົາ ຜູ້ເມຍລາວກໍອ່ອນໆແນ່ໆຢູ່ນະ ຄືເຫັນນັ້ນແຫຼະ. ເວົ້າບໍ່ໄດ້ ແຕ່ວ່າຢູ່ກັນໄປຫັ້ນແຫຼະ. ຕັ້ງເສົາໄວ້ແບບນີ້ກະ ເທຄານໄວ້ກະ ຈັກຍາມໃດແຫຼະ ຄັນບໍ່ໄດ້ມຸງສັງກະສີກະ ພໍຕັ້ງເສົາແລ້ວບໍ່? ແມ່ນ ຕັ້ງ ຕັ້ງໄວ້ແລ້ວບໍ່? ຕັ້ງໄວ້ແລ້ວ. ກະຖົມດິນກະເງິນແຕ່ພຸ້ນແຫຼະ ໄປເຂົ້າເຮືອນເຂົາເຈົ້າແຕວເຮັດ ທ້ອນໂຮມໄວ້ ເທື່ອລະ 500 ເທື່ອລະນັ້ນກະຊື້ເສົາ ຫາກະເລີ່ມເຮັດຫວ່າງເດືອນ 6 ນີ້ແຫຼະ ກະໄດ້ເສົາມາ ໄປເຮັດວຽກນອກແດ່ນິດໜ້ອຍ ກະໂຮມເຂົ້າ ພໍຈຸບເສົາ ເອົາເສົາ ກະແບ່ງໄວ້ໃຫ້ເມຍໃຊ້ແດ່ ບາງມື້ກະຈົນບໍ່ມີພຸ້ນແຫຼະ ເຄາະໃສ່ ຢາກໃຫ້ມັນພໍໄດ້ ອັນຢູ່. ອໍ ຫຍັບລົງໄປເດີ່ນໝ່ອງພໍ່ພາໄປເບິ່ງຕອນນັ້ນລະຫວາ? ແມ່ນ ຢູ່ໃນ ຊິເຂົ້າທົ່ງດົງຢາງແຫຼະ ແນມເຂົ້າມາມັນບ່ອນຮາກໄມ້ຫັ້ນແຫຼະ ບ່ອນຮົ່ມຫັ້ນແຫຼະ. ຈັກຕົ້ນ? ກະ ສ່ຳກັນເລີຍ ຊິລື່ນກັນກໍບໍ່ຫຼາຍ 7 ຄູນ 8 ນີ້ແຫຼະລູກ. ສ່ຳຊູຊີກັນ ລື່ນກັນໜ້ອຍໜຶ່ງ. 6 ຄູນ 9 ລື່ນແມັດໜຶ່ງ. ເອົ້າ ກໍບໍ່ລື່ນ ລຳໄລກະເລກະສ່ຳກັນ ຜູ້ນີ້ຍາວ. ຕົວນັ້ນຍາວ ຂອງເຈົ້າສັ້ນເນາະ. ສ່ຳກັນຊະ ສ່ຳກັນ ສ່ຳກັນ ແຕ່ຂອງລາວຊິສັ້ນກວ່າ ແຕ່ວ່າຊິກວ້າງກວ່າ. ກວ້າງກວ່າ. ໂອເຄ ໂອເຄ ໂອເຄ. 7 ຄູນຫຍັງເກາະ? 7 ຄູນ 8. 7 ຄູນ 8 ກໍສ່ຳກັນ ສ່ຳກັນ ສ່ຳກັນ ແຕ່ວ່າຄວາມກວ້າງຄວາມຍາວມັນນີ້ຊື່ ແຕ່ວ່າຂອງລາວກວ້າງກວ່າ ກວ້າງກວ່າ ແຕ່ລາວຊິສັ້ນກວ່າ. ອັນນີ້ບັດນີ້ແຄ່ວ່າ 9 ຄູນ 6 ຢູ່ເນາະ. ແມ່ນ ໃຫຍ່ສັ້ນ ອັນນີ້ເຮົານ້ອຍຍາວ ເອົາໄດ້ນັ້ນໂລດ. ເອົາ ເພິ່ນເຫັນສະພາບເລີຍ. ເອົາ ແມ່ນລະວ່າອາຈານ ຂອງລາວມັນໃຫຍ່ ແຕ່ວ່າມັນສັ້ນ. ເດ້ ບໍ່ນິວ. ແຕ່ວ່າຕອນນັ້ນລະມັນ ອັນຂອງເຮົານີ້ມັນ ວ່າແລ້ວເຫັນ ມັນຮອມ ແຕ່ວ່າມັນຍາວເດ້. ວ່າກະ ປະມານນັ້ນເນາະ. ຄັນວ່າພໍ່ອັນໄປຄຸຍກັບຊ່າງໄດ້ນີ້ ພ້ອມເຮັດມື້ໃດ? ບໍ່ດົນແຫຼະ ຄັນເອົາເພິ່ນເຮັດນີ້ ເຂົາກໍ ມື້ອື່ນມື້ຮືມາເລີຍໂລດແຫຼະເນາະ. ວາຍນັ້ນແຫຼະ ຕົກລົງມື້ແລງເຊັກ. ເຮົາກໍມັກນັ້ນແຫຼະ ເພາະວ່າຊ່າງຜູ້ນັ້ນວ່າງແລ້ວ ຖືວ່າເອົາກຳມະກອນມາຜູ້ໜຶ່ງ ມາລຸຍເລີຍ. ເພາະວ່າເຮົາເອງກໍຊິ ຄືວ່ານັ້ນແຫຼະ ຊິໄດ້ໄປຖາມໄຟເລີຍຈັກໜ້ອຍ. ຄັນວ່າບໍ່ຢາກກົດໜ່ວງກັນ ເພາະວ່າເຮົາໄດ້ຮັບຫັ້ນນະ ວຽກ ຄັນວ່າລະບົບ ກໍບໍ່ໄດ້ວ່າຟ້າວ ກໍບໍ່ໄດ້ວ່າຟ້າວພໍພິລຶກດອກ ແຕ່ວ່າຄັນວ່າໄວໄດ້ກໍດີຫັ້ນນະ. ເພາະວ່າເຮົາກໍຢາກກົບໄມ້ກົບຕອກທາສີ ເອົາຂຶ້ນໂຄງໄວ້ກໍດີຫັ້ນນະ ຄັນວ່າມັນພໍ. ເຈົ້າ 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 ເຈົ້າ. ອັນໜຶ່ງວ່າມື້ອື່ນມື້ຮືນີ້ແຫຼະ ຢາກລົງຫັ້ນນະ ວັນຈັນວັນຄານນີ້ຫັ້ນນະ. ເຈົ້າ ໂອເຄ ອັນນັ້ນແຫຼະ ເຮົາຊິໄປຖາມເລື່ອງຟືນເລື່ອງໄຟເລີຍ ຄ່ຳໆ ຈັກໜ້ອຍນີ້ຈັ່ງໄປ ມີແຕ່ ພານ້ອງໆເພິ່ນໄປຫາຖາມ. ຊິອອກເມືອກ່ອນ ໂດຍ ຊິຄ່ອຍເມືອ ເພາະວ່າຢາງລົດທາງຫຼັງນີ້ກໍຂີ່ໄວ ບໍ່ໝັ້ນໃຈ. ພັດແຕ່ຊື້ມາກໍບໍ່ໄດ້ຖ່າຍເລີຍໄດ໋ ແປງ ໂອ້ ເບິດ ມັນກໍລ້ານປາຍໆນະ ເຂົ້າ 2 ລ້ານ ຈະເຂົ້າ 3 ແລ້ວ ອັນນັ້ນອັນນີ້ ທໍ່ກໍທໍ່ໃຫຍ່ ຕີນມັນນ້ອຍເນາະ ມັນຕ້ອງປ່ຽນຕີນໃຫຍ່ ໄດ້ປ່ຽນຕີນ ປ່ຽນລໍ້ ປ່ຽນອັນນັ້ນໃໝ່. ກໍໄວລຸ້ນແຫຼະ ກໍເອົາມາຊື້ ເປີດໄດ້ ລົດເກົ່າລະ ເຄື່ອງເກົ່າລະ ລາວກໍໄດ້ ພໍຂີ່ໄປໄດ້ ຂີ່ໄປ ຄັນບໍ່ເອົາໂຕໃໝ່ມັນບໍ່ເຖິງ. ບໍ່ຮູ້ແຫຼະ ຂີ່ໄປ. ແລ້ວໃຫ້ນ້ອງເພິ່ນວ່າເມືອແຫຼະ ຍັງຢູ່ບໍ່? ຂຶ້ນພະລານບໍ່? ສະບາຍດີເດີອາຈານເດີ. ຈະບໍ່ຈື່ ສະບາຍດີ ສະບາຍດີເດີ ນ້ອງນິວ. ໂອເຄ ຕາມນັ້ນແຫຼະເນາະພໍ່ເນາະ. ເຈົ້າ ຕາມທີ່ຄຸຍກັນ ແລ້ວກະ ແມ່ນ ເຂົ້ານ້ຳຊ້ຳປາກະໃຫ້ເພິ່ງພໍ່ເປັນຫຼັກນະ. ແນວນັ້ນ ເພິ່ງພໍ່ເປັນຫຼັກ ບໍ່ ບໍ່ຢາກໃຫ້ລຳບາກທາງນີ້ ມາເຮົາຫາກິນກັນ ເຮົາໄດ້ຫຼາຍກະແບ່ງເພິ່ນກິນນຳກັນນັ້ນແຫຼະ. ມາກິນນຳກັນ ແຕ່ວ່າເລື່ອງນອນບໍ່ນອນນີ້ກະພໍ່ຈັ່ງລົມກັນອີກເທື່ອໜຶ່ງ. ເບິ່ງກ່ອນ ບໍ່ທັນເວົ້າ ຈັ່ງຄຸຍກັນອີກ ເທື່ອໜຶ່ງ. ທ່ຽວມັນສະດວກ ເຮົາກໍທ່ຽວເອົາ ລາງເທື່ອຊິເອົານ້ຳມັນໃສ່ລົດໄຖເຂົາ ທ່ຽວໄປທ່ຽວມາຫັ້ນນະ ລົດໄຖມັນໄດ້ຫຼາຍຄົນ ເອົາ ມັນກໍສະບາຍ. ກໍແລ້ວແຕ່ລາວນະ ແລ້ວແຕ່ລາວ ແລ້ວແຕ່ຄວາມສະດວກລາວໂລດ ຕອນນີ້ເຮົາບໍ່ ຄັນສົມມຸດວ່າລົດຈັກພັດຊ້ອນກັນມາສອງສາມຄົນ ມັນບໍ່ໄດ້ຫຼາຍ ອັນນີ້ລົດໄຖໃຄແນ່ ລົດໄຖຕື່ນແຕ່ເຊົ້າກໍມາ ແລ້ວກໍບໍ່ໄດ້ເຫິງປານໃດດອກ ຕັກໆ ສາມເລກ ສີ່ເລກກັນໂຍ ກໍໄວຄືກັນ ຕັດຕົວເຄື່ອງມາເດ້. ໂທປະສານກັບຊ່າງຊຸມທີມງານກ່ອນ. ເຂົາຂີ່ລົດຈັກ ຂີ່ລົດຈັກ ແລ້ວແຕ່. ມີແຕ່ວ່າຟືນໄຟພ້ອມແລ້ວ ສາຍຟືນສາຍໄຟ ກະວ່າມື້ຊຸມຂ້ອຍມາແຫຼະ ຈັ່ງເລີ່ມພ້ອມກັນມາ. ສາຍໄຟພໍມີປະມານຈັກແມັດ? 70 ປານນັ້ນແຫຼະ 70 ບໍ່ຮອດດອກ ຕ້ອງໄດ້ຫາເພີ່ມອີກເນາະ. ຮອດບໍ່ຮົ້ວຮະ? ໄດ້ຢູ່ ໄດ້ຢູ່ ຮົ້ວນະ ໄດ້ຢູ່. ໂອ້ ແຕ່ຮົ້ວໄປພຸ້ນ ມັນຮອດແລ້ວບໍ່ພຸ້ນ ມາແຕ່ພຸ້ນ ຕ້ອງ ແນ່ງແຕ່ພຸ້ນມາຊິຮອດກົກປຸງ ເພາະວ່າມັນມີສາມເກາະ ສາມເກາະໄປ ໃກ້ໄດ້ຊະ. ເພາະວ່າໂຕບໍ່ໄດ້ໃຊ້ຫັ້ນ ໄລຍະຫັ້ນ ໄລ່ປະເມີນວ່າເກາະໜຶ່ງກໍ 30 ເນາະ ສອງເກາະມັນກໍ 60 ຫັ້ນນະ ບາດນີ້ມັນເປັນສາມເດ້ ສາມເກາະ ເຜີໆ ພໍເລີຍບໍ່ຈັກ. ຈັ່ງວ່າເບິ່ງ ລອງເບິ່ງ. ໂອ້ ໜ້າຊິພໍຢູ່ບໍ່ຈັກເຂົາ. ຄັນວ່າໄລຍະເຮືອນເຂົາສະແຕວໄປໃຊ້ແຕ່ກີ້ກໍປະມານເທົ່າໃດ 50 ແມັດ. ມັນກໍເອົານຳເຮືອນ ອັນໄປຕູ້ນ້ຳຝົນເນາະ. ແມ່ນ ແຕ່ວ່າເຮົາເນັ່ງມາເລີຍ ເຮົາຍັງຜ່ານໄດ້ ຊ່ຳຕົວນີ້ໄປພຸ້ນຍັງເຖິງຫັ້ນນະ. ແຕ່ວ່າໃກ້ໜຶ່ງບໍ່ໄດ້ໃກ້ນະ. ກໍດຽວອັນນະ ອັນນີ້ມັນຍັງຢູ່ສາມກໍ ກອງໄຟ. ກະຖ້າເບິ່ງຕົວຈິງກັນກ່ອນ. ແມ່ນ. ເນາະ ກະ ຈັ່ງວ່າກັນ. ມັນບໍ່ພໍຈັ່ງວ່າກັນ ຖ້າມັນພໍແລ້ວກະສະບາຍ. ໂອເຄ ໂອເຄ ພໍເພິ່ນວ່າ 16,000 ພໍຈ້າງຢູ່ບໍ່? ລາວວ່າຕໍ່ກໍໄດ້ ຄັນຢາກຕໍ່ ແຕ່ວ່າບໍ່ໄດ້ຕໍ່ລາວດອກ ລາວ 16,000 ກະ 16,000 ນະ ຈັ່ງວ່າກັນ. ພາກັນໄປ. ກະສີໄມ້ລາຍມືເຮົາ ລາວເຮົາກໍພໍເຫັນຢູ່ເຮືອນສາວແຕວຫັ້ນແຫຼະ ຊ່າງລາວເຮັດເຮືອນສາວແຕວ ເອົາຊ່ຳນັ້ນເລີຍແຫຼະພໍ່. ເຈົ້າ. ຂະໜາດຄວາມອັນນັ້ນມັນກະຄວາມອັນໂຕແຊັກມັນຫັ້ນນະ. ຈັກຊິແມ່ນຈັກເຊັນ ພໍຈື່ຢູ່ບໍ່? ອັນເບີດ. ອັນໃດ? ແມ່ນແຫຼະ ແມ່ນແຫຼະ. ຄວາມຕ່ຳຄວາມສູງມັນ. ແມ່ນ ບໍ່ຢາກໃຫ້ມັນເບີດຫຼາຍ. ແມັດໜຶ່ງບໍ່? ບໍ່ຮອດໃດ ບໍ່ຮອດແມັດ. 8 ແມ່ນ 80. ແຕ່ເກົ່າຂ້ອຍເຮັດອັນນ່າ 80 ບໍ່ຕຽງເອົາລົງເທົ່າໃດ 70 ບໍ່ ຫຼືວ່ານັ້ນລາວ 75 ຊະ. ເພາະວ່າເຮົາມາປັບຢູ່ໃນນີ້ ສົມມຸດວ່າເຮົາອອກໄປຄອນມັນ ເຮົາປັບເບິ່ງ ໂຕນີ້ແຮງເຕັງມັນໄລຍະເຈາະເດ້ ກອງວ່າມັນເປັນຄືກະເທີບເຮືອນສາວແຕງ ສາວແຕວ. ແມ່ນ. ມັນກະຊິປະມານ 50-60 ນີ້ແຫຼະ 70 ກະຢ້ານແງ່ນໂພດ. ມັນເຈາະເນາະ. ຕອນນັ້ນບໍ່ຕຽງຄຸມເອງເດ້ ຕອນເຮືອນສາວແຕວນະ. ແຕ່ວ່າ 80 ກະຢາກເບີດໂພດຢູ່. ຢາກເບິ່ງຕົວຈິງກ່ອນ. ພໍດີນະ ເບິ່ງຕົວຈິງບັດ. ບໍ່ ເຮົາວາດພາບຢູ່ລຸ່ມກ່ອນ ເຮົາຊິຈັດໃຫ້ຢູ່ລຸ່ມວ່າ ຊ່ຳນີ້ແລ້ວເຮົາຈັ່ງຂຶ້ນໄປໃສ່ ມັນບໍ່ພາດ ສະບາຍ. ບໍ່ຈຳເປັນຊິ ວາດພາບກໍດີຄືກັນ. ເອົາໄມ້ມາເບິ່ງວ່າຊ່ຳນັ້ນຊ່ຳນັ້ນ ໂອເຄແລ້ວ ເຮົາຕ້ອງເຮັດແບບນັ້ນນະ ເນັ່ງພຽກຈັບເບິ່ງ ຊ່ຳນັ້ນ ຄັນພ້ອມຢູ່ລຸ່ມແບບເຮົາຂີ້ໄລ່ເສຍເຈ້ຍຫັ້ນແຫຼະ ຊ່ຳນັ້ນຊ່ຳນັ້ນ ມັນ ໂອ້ ມັນງາມແລ້ວ ເຮົາກໍຂຶ້ນໄປຕັ້ງໃສ່ມັນສະບາຍ ມັນກໍໂອເຄ. ປະມານນັ້ນເນາະ. ແມ່ນ. ອ່ະ ກໍນັ້ນແຫຼະ. ນັ້ນແຫຼະ. ເລື່ອງຢູ່ເລື່ອງນອນກໍຈັ່ງວ່າກັນອີກເທື່ອໜຶ່ງ. ແມ່ນ. ລາວຊິທ່ຽວບໍ່ ຫຼືລາວຊິນອນ. ຄັນວ່າປົກກະຕິຄັນຂ້ອຍມາຢູ່ເອງກໍມີເຮືອນພີ່ນ້ອງ ບັດນີ້ກໍເຮືອນຄອບຄົວ ອັນນັ້ນຂອງແມ່ກໍເຂົ້າພຸ້ນແຫຼະ ບ້ານໂພໂຮນ້ຳທຽງ ແຕ່ວ່າເຮົາຢາກນອນຢູ່ພີ່ນ້ອງແຖວໃກ້ໆນີ້ກໍໄດ້ຢູ່ ຢ້ານມັນຍາກຄອບຄົວຢູ່ພຸ້ນຫັ້ນນະ ຢ້ານພີ່ນ້ອງມັນ ລາວກໍຢູ່ຜູ້ດຽວເດ້. ກໍເປັນຫ່ວງທາງນັ້ນນຳເນາະ. ແມ່ນ ເພາະວ່າພື້ນໄຟກໍບໍ່ມີເດ້ ຈະເອົາໄປ. ໄຟກໍບໍ່ມີ. ພໍທ່ຽວໄດ້ຢູ່ນະ ຕາມເຮົາເບິ່ງ ພໍໄດ້ຢູ່ດອກ. ໄກ ໄກປານໃດ. ພໍດີໄປ ພໍດີມາ. ຄັນລົດໄຖກັບ ສັບປາດເລີຍ. ໄຖເຮົາກໍອອກແຕ່ເຊົ້ານີ້. ລົດໄຖກໍໄປ 30 ປາຍນາທີໄປ. ໂດຍ ປະມານນັ້ນແຫຼະ. 40 ນາທີແບບນັ້ນແຫຼະ. ງິ້ວຄຳແຮງກະຕຶກເລີຍ. ບໍ່ງິ້ວຄຳແຮງກະຕຶກເລີຍ ມັນເປັນໄດ້ໃດບໍ່ງິ້ວຄຳນະ ຮະ? ໄວດີບໍ່ບໍ່ງິ້ວນີ້? ລາວພາໄປຕັດຜົມມື້ນັ້ນບໍ່? ງິ້ວໄດ້ ຄືເຮົາໄປອີກ ເຮົາໄປຍິນນຳໄປປຶບ ປັບ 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 ຄັກອີ່ຫຼີໂລດ. ໄດ້ພໍກ່ອນບາດນີ້ ພໍດີເລີຍ. ໃນນັ້ນເລີຍເດ້. ດີແລ້ວ. ບໍ່ ຊິເອົາ ລາວຊິເມືອແລ້ວເດ້ ລາວຊິເອົາອັນນີ້ຊິໄປໃຫ້ລາວຊື້ M100 ຫຍັງກິນເມືອນຳທາງກ່ອນ. ຍັງໃສ່ນ້ຳມັນກໍເຫຼືອຢູ່ 20,000 ຊິບໍ່ຮອດບໍ່? ພໍມີ ໃສ່ໄດ້ເດ້ 20,000. ພໍມີເຫື່ອມີແຮງເດ້. ໂອ້ຍ ໄດ້ແລ້ວ. ໄດ້ແລ້ວ ບໍ່ເປັນຫຍັງ. ຢ້ານ ພໍໄດ້ມາຊື້ M100 ກິນເມືອນຳທາງຫັ້ນນະ. ຂອບໃຈຊະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບຂອບໃຈຫຼາຍໆ. ໂດຍ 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 ໂດຍ. ອັນນັ້ນແຫຼະ ຈັ່ງໃດກໍຈັ່ງປະສານຫາກັນ ເພາະເບີເຮົາຫັ້ນແຫຼະ ໂທມາຫາເຮົາ. ຍັງຊິໄປໃຫ້ສຽງໂທລະສັບນີ້ ໃຫ້ເຂົາເຮັດໃຫ້. ຍ້ອນມັນບໍ່ໄດ້ຍິນ. ໂທຫາລາວ ໂທລະສັບຄືນບໍ່ຕິດ. ເຈີຫຍັງກັບຊະໝ້ອຍຢູ່. ມັນລັອກເອງຕິ? ຈັ່ງຫວະ ແບບນັ້ນແຫຼະ. ແບບໃຫ້ທີມງານນັ້ນ ໃຜມາຊຸດກ່ອນກໍສາວບຸນໂທຫາ ກໍບໍ່ໄດ້ຍິນສຽງ. ບ່າວມີໂທບໍ່ໄດ້ຍິນ ບ່າວເບິ່ງ ປາ ຈັກເທົ່າໃດສາຍ ບ່າວເຮັດກະຕ໊ອບຂອງພໍ່ສາວແຕ໋ວ. ມື້ຄືນນີ້ເຮົາໂທກໍໄດ້ສາຍເນາະ ເມຍລາວກໍວົນກໍວາຍຢູ່ ໄປທາງໃດລະວ່າ ຜົວລາວວ່າ ໄປຫາລະ. ຕອນແລກກໍທຳມະດາບໍ່? ພໍໂທບໍ່ຕິດລາວກໍກະວົນກະວາຍແລ້ວບັດນີ້ ມື້ຄືນນີ້ກໍໄດ້. ຫາກສ່ວນຫຼາຍໃນຂ້ອຍຫັ້ນ ນິໄສມາເຮັດວຽກເມື່ອຍໆ ຄ່ຳໃສ່ແລ້ວນອນຫັ້ນ ຈົນເຕັມອີ່ມ. ແລ້ວນະ ຂ້ອຍບໍ່ຊໍນະ ກິນເຂົ້າແລ້ວ ແລ້ວຂ້ອຍນອນ ວ່າຕື່ນມາແຫຼະ ມີແຮງແລ້ວໄປເຮັດວຽກ. ແລ້ວນະ ບໍ່ໄດ້ສູ້ໄປໃສ ເຮົາມັນເມື່ອຍ. ໂອເຄ ນັ້ນແຫຼະ ພໍຢູ່ນຳມັນຊ້າພໍ. ດີແລ້ວ. ຂອບໃຈຫຼາຍໆ ຂອບໃຈຫຼາຍໆ ໄດ້ກໍຈັ່ງວ່າກັນ. ເອົາ ເອົາໄມ້ ໄດ້ໄປ ໃຫ້ລາວເດີນທາງກັບ. ໂອ້ຍ ໂອເຄຢູ່ ສະຫຼຸບແລ້ວເນາະ. ສະຫຼຸບຄືໃຫ້ທາງພໍ່ລາວເຮັດເນາະ. ໃຫ້ລາວນີ້ແຫຼະເຮັດ. ແລ້ວກໍຊິຍົກເລີກທາງອ້າຍອາດໄປ ກໍ 16,000 ບາດ. ນັ້ນຢາກໄດ້ເທົ່າໃດກໍ? ທາງນັ້ນເພິ່ນຢາກໄດ້ 12 ລ້ານ ເພິ່ນກະ ຈະໄລ່ຄ່າຢູ່ຄ່າກິນ 2 ລ້ານນີ້ກໍ ປະມານ 18,000 ປາຍ 17,000 18,000 ພຸ້ນແຫຼະເນາະ. ແມ່ນ 18,000 ແຕ່ວ່າເພິ່ນໄລ່ຄ່າເຂົ້າຄ່ານ້ຳນັ້ນກໍໄດ້ ກໍບໍ່ວ່າດອກ ແຕ່ວ່າເຮົາກໍ ຍັງບໍ່ໄດ້ຕໍ່ ຢ້ານມັນຊ້ານະ ຢ້ານມັນຊ້າ ເພາະວ່າເພິ່ນເຮັດຢູ່ພະລານດຽວນີ້ເດ້. ອໍ ແມ່ນ ແມ່ນ ມີງານຢູ່ ມີງານ ມີງານຢູ່ພະລານພຸ້ນ ກໍເລີຍວ່າ ຢາກໃຫ້ມັນໄວຫັ້ນແຫຼະ ເພາະເຮົາສັ່ງໄມ້ສັ່ງຕອກມາແລ້ວ ຢ້ານມັນ ຢ້ານມັນງໍ ຢ້ານມັນງໍ ຢ້ານມັນຕົກເຮ່ຍເສຍຫາຍຫັ້ນແຫຼະ ຄືເວົ້າຫັ້ນແຫຼະ. ເພາະວ່າບາງທີ ແມ່ນ ນ້ອງໆເພິ່ນບໍ່ຢູ່ເນາະ ໄປຫຼິ້ນໄປຫຍັງຫັ້ນນະ ຂຶ້ນໂຄງຂຶ້ນຫຍັງແລ້ວຮຽບຮ້ອຍ ຍັງວ່າໄຄເນາະ ວ່າລີ. ແມ່ນ ຢາກໃຫ້ມຸງຫຼັງຄາ ຢາກໃຫ້ມັນແລ້ວເປັນຂັ້ນເປັນຕອນໄປ ເພາະວ່າຜູ້ໃຫຍ່ໃຈດີຫຼາຍທ່ານເພິ່ນກໍຖ້າເບິ່ງຢູ່ເດ້. ຢາກໃຫ້ນ້ອງເຫັນ ຢາກເຫັນຫຼັງຄາໃຫ້ມັນແລ້ວໄປທີລະຢ່າງ ທີລະຢ່າງ ຄັນເຮົາມີທຶນມາອີກກໍຈັ່ງຫາອັນນັ້ນມາກໍຈັ່ງກໍ່ ບາດນີ້ໃຫ້ນ້ອງເພິ່ນກໍ່ແລ້ວ ແລ້ວກໍເທພື້ນ ແຄ່ນັ້ນແຫຼະ ປິດປະຕູນອນ ຍັງບໍ່ໄດ້ກໍໄດ້ ໄດ້ແຕ່ກໍ່ນະກໍໂອເຄແລ້ວພີ່ນ້ອງ ມີຫຼັງຄາແລ້ວ ນອນໃຫ້ມັນປອດໄພແດ່ ຄືເດັກນ້ອຍຢູ່ນຳກັນຊິໄດ້ນະ. ຫຼາຍຄົນກໍຖາມມາຢູ່ ພິກັດ ສົ່ງພິກັດ ສົ່ງໂລເຄຊັນໃຫ້ແດ່ ອຶກກະທຶກໜຶ່ງນ້ອງ ແຕ່ວ່າບ່າວລີກໍບໍ່ທັນໄດ້ບອກ ບໍ່ໄດ້ບອກຈຸດເພິ່ນດອກ ວ່າເປັນຫ່ວງຄວາມປອດໄພເພິ່ນນັ້ນແຫຼະ. ມື້ວານນີ້ກໍຫຼາຍຄົນຢູ່ ຄັນເຮົາບອກກໍຫຼາຍຢູ່ເດ້ ເຂົາເຈົ້າເອົາເງິນເອົາທອງມາໃຫ້ ເອົາແນວຢາກແນວກິນກໍໄດ້ ແຕ່ວ່າເຮົາກໍຍັງບໍ່ທັນຢາກບອກປານໃດ. ມື້ວານນີ້ກໍໃຫ້ຄົນລະແສນ ອ້າຍເພິ່ນມາແຕ່ຕີໄກ່ ຕີໄກ່ຊະນະນະ. ບ້ານນີ້ຂ້າງໃນນະ ໃຊ່ວ່າກູຊະນະແລ້ວ ເປັນບຸນກຸສົນລາວເດ້ຮະ. ແມ່ນ ເຈດຕະນາດີເດ້ ຄັນຊະນະແລ້ວຊິມາທຳບຸນຫັ້ນນະ ໄດ້ທຳບຸນອີ່ຫຼີ. ມື້ວານນີ້ເດ້ອາຈານ ເປັນ FC ເພິ່ນເຫັນເດ້ ເພິ່ນມາແຕ່ຕີໄກ່ ເພິ່ນຜ່ານໄປ ແຄ່ເພິ່ນຕັ້ງໃຈໄວ້ວ່າຖ້າຊະນະມື້ນີ້ແຫຼະ ກັບມາຊິໃຫ້ເອົາເງິນມາໃຫ້ເດັກນ້ອຍນີ້ນະ ກໍໄດ້ ລາວຊະນະອີ່ຫຼີ ລາວກັບລາວມາໃຫ້ຄົນລະແສນ. ຄລິບບ່າວນິວເດີ ເອີ ນັ້ນນ້ອງນິວເພິ່ນຖ່າຍຄລິບຢູ່ ໂປຣໂມດນີ້ກ່ອນເນາະ ເວົ້າປານນີ້ເລີຍ. ໄປ ເທົ່ານັ້ນແຫຼະເນາະ ພີ່ນ້ອງ. ຂອບມຸກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນແຫຼະພີ່ນ້ອງ. ເອົາ ແນວໃດກໍສົ່ງຄວາມຄິດຄວາມເຫັນມາເນາະ ບອກກັນພີ່ນ້ອງ. ແຕ່ວ່າທາງບ່າວລີເອງກໍວ່າມັນພໍໄປພໍມາຢູ່ ແຕ່ບໍ່ຢາກກົດລາວຫຼາຍ ລາວກໍເວົ້າມາພໍຈ້າງ. ສ່ຳນີ້ກໍສົມຄວນຢູ່ ສົມຄວນ ສົມຄວນ ເພາະວ່າ ບໍ່ໄດ້ແພງເກີນໄປ ເພາະວ່າເຮັດນີ້ກໍຫຼາຍມື້ເຕີບຢູ່ ແລ້ວກໍເຂົ້ານ້ຳອີກ. ແມ່ນ ເຮົາບໍ່ໄດ້ວ່າລ້ຽງລາວໄດ໋ ລາວຫາມາເອງລາວໄດ໋. ລາວທ່ຽວອີກ ລາວຊິໄດ້ທ່ຽວອີກ ກໍເລີຍວ່າ ອ້າວ ໂອເຄ ກໍໄດ້ລະ ຢ່າງໜ້ອຍລາວເຫຼືອຈັກຄົນລະ 3-4 ພັນ ກໍເອົາ ລາວກໍໄດ້ນະ ເພາະຄັນວ່າລາວເຮັດສາມຄົນກໍເຫຼືອຄົນລະ 3-4 ພັນ ກໍນັ້ນແຫຼະ ຕ່າງເພິ່ນຕ່າງຊ່ອຍກັນໄປ. ອັນນັ້ນເດີພີ່ນ້ອງ ຢູ່ດີມີແຮງເນາະ ຂອບມຸກຂອບໃຈຫຼາຍໆ ທີ່ຕິດຕາມຮັບຊົມ ມີຄວາມຄິດຄວາມເຫັນແນວໃດກໍສົ່ງມາບອກກັນເນາະ. ຢູ່ດີມີແຮງເດີ ແລ້ວຈັ່ງວ່າກັນພີ່ນ້ອງ ບາຍບາຍ. ສະບາຍດີ ສະບາຍດີ ເຈົ້າ ເຈົ້າ.